ເປີດພາບມາມື້ນີ້ເຮົາກໍຢູ່ທາງອັນວັດ ພີ່ນ້ອງເອີຍເນາະ, ວັດພູດອຍ ບ້ານໂນນສົມບັດເນາະ ພີ່ນ້ອງເອີຍ ນີ້. ບ້ານໂນນສົມບັດ ພີ່ນ້ອງເອີຍເນາະ. ອັນນີ້ກໍຄືຍອດສໍພ້າເນາະ ທີ່ອັນທາງແມ່ທ່ອນແກ້ວເພິ່ນໄດ້ສົມທົບຍອດສໍພ້າເນາະ ກໍຄືໂມທະນາຍອດສໍພ້າສອງຍອດເນາະ ພີ່ນ້ອງເນາະ. ນີ້ ນີ້ເນາະ. ທາງອັນນ້ອງສາວ ສະບາຍດີ. ຊິຂຶ້ນແຕ່ງຂັນມອບເງິນເນາະ ຖວາຍເງິນໃຫ້ຍ່າ ຍອດສໍພ້າສອງຍອດເດີ ມາ. ໂດຍ ໂດຍ. ອັນນີ້ເປັນອັນປັດໄຈຂອງທາງອັນແມ່ທ່ອນແກ້ວເນາະ ຈາກ USA ເພິ່ນກໍໄດ້ສ້າງອັນໃຫ້ເປັນອັນຍອດອັນສໍພ້າ ທັງພໍ່ແລະແມ່ເພິ່ນຢ່າງລະຍອດ ພີ່ນ້ອງເອີຍເນາະ. ເງິນໃນນີ້ມີ 6,700,000 ເດີ ໄດ້ມາມອບຍອດສໍພ້າມື້ນີ້ກັບອ້າຍເນາະ ໃຫ້ແມ່ຄຳແກ້ວ ໃຫ້ແມ່ທ່ອນແກ້ວ ແມ່ທ່ອນແກ້ວ USA. ເອົ້າ ພໍແລ້ວບໍ່? ຄົບແລ້ວເນາະ. ແມ່ນ ເອົ້າ ຖວາຍເລີຍ ອ້າຍມາຍໍ ຍໍຖວາຍ. ສົມບັດ ທະນະສານສົມບັດ ສາທຸ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ພ້ອມດ້ວຍອອກຫຼານເນາະ ໂດຍ ໃຫຍ່ ໂດຍ ສາທຸ ອະພິສຸປະລິດທິຕາ ທີຄາຄະຕັງ ສາທຸ ຫິຕາຍະ ສັດທານະສຸ ອຸປະກັບປະຕິ ໂສຍະຕິ ທຳໂມຈະ ອະຍັງ ວິຊາ ເປຕະນະ ປຸດທະສະກະຕາ ຕູ້ຈັນແອ່ງ ແມ່ທອງຈັນແອ່ງ ຮັບ ຮັບເອົາເດີ ສາທຸ ລູກຫຼານໄດ້. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ເປີດພາບມາມື້ນີ້ເຮົາກະຢູ່ທາງອັນວັດ ພີ່ນ້ອງເອີຍເນາະ, ວັດພູດອຍ ບ້ານໂນນສົມບັດເນາະ ພີ່ນ້ອງເອີຍ ນີ້. ບ້ານໂນນສົມບັດ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ທາງບ່າວຫຼ້າກໍໄດ້ນຳປັດໄຈເນາະ ຫຼືວ່ານຳອັນເງິນເນາະ ຫຼືວ່າສົມທົບການສ້າງວັດອີກວັດໜຶ່ງ ພີ່ນ້ອງເອີຍເນາະ. ເປັນຈຸດປະສົງຂອງທາງອັນແມ່ ພີ່ນ້ອງເອີຍເນາະ ທາງແມ່ທ່ອນແກ້ວເພິ່ນ ພີ່ນ້ອງເອີຍ. ທາງບ່າວຫຼ້າກໍຊິເຂົ້າໄປໃນວັດເລີຍເນາະ. ອັນນີ້ມັນເປັນວັດໜຶ່ງເນາະ ພີ່ນ້ອງ ທີ່ຢູ່ໃນໂນນເນາະ ນີ້ ບ້ານໂນນສົມບັດເພິ່ນວ່າ ພີ່ນ້ອງ ບ້ານນ້ອຍໆເນາະ. ນີ້ບໍລິເວນວັດນີ້ ນີ້ແຫຼະພີ່ນ້ອງເອີຍ. ພີ່ນ້ອງເອີຍເນາະ ອັນນີ້ກໍຄືຍອດສໍພ້າເນາະ ທີ່ອັນທາງແມ່ທ່ອນແກ້ວເພິ່ນໄດ້ສົມທົບຍອດສໍພ້າເນາະ ກໍຄືໂມທະນາຍອດສໍພ້າສອງຍອດເນາະ ພີ່ນ້ອງເນາະ. ນີ້ ນີ້ເນາະ. ແລ້ວເຮົາກໍຊິໄດ້ເຂົ້າໄປສອບຖາມເພິ່ນ ພີ່ນ້ອງເອີຍເນາະ ເລື່ອງລາວອັນລາຍລະອຽດ ພີ່ນ້ອງເອີຍເນາະ ກ່ຽວກັບອັນກຸຕິເນາະ ພີ່ນ້ອງເອີຍ. ອັນນີ້ເຂົາເອີ້ນກຸຕິເນາະ. ດຽວທາງບ່າວຫຼ້າກໍຊິໃຫ້ທຸກຄົນເບິ່ງບັນຍາກາດຮອບໆວັດເນາະ ພີ່ນ້ອງເນາະ. ອັນນີ້ກໍເປັນວັດນ້ອຍໆເນາະ ພີ່ນ້ອງ ມາກັບທາງອັນນ້ອງສາວ ສະບາຍດີ. ຊິຂຶ້ນແຕ່ງຂັນມອບເງິນເນາະ ຖວາຍເງິນໃຫ້ຍ່າ ຍອດສໍພ້າສອງຍອດເດີ ມາ. ໂດຍ ໂດຍ. ໂອ້ ບ່ອນນີ້ເພິ່ນຊິຂຶ້ນໄປເນາະ ເພິ່ນຊິຂຶ້ນໄປບ່ອນນີ້ ພີ່ນ້ອງເອີຍ. ທີ່ບັນໄດທາງຂຶ້ນໄປ ຂຶ້ນແລ້ວອັນໃນວັນທີ 1 ເພິ່ນວ່າເດືອນ 11 ພີ່ນ້ອງ ເພິ່ນຊິໄດ້ອັນທຳອັນການດຶງຍອດສໍພ້າຂຶ້ນໄປ ພີ່ນ້ອງເອີຍເນາະ ຍອດກະສັດເພິ່ນວ່າ. ທາງບ່າວຫຼ້າກໍຊິໄດ້ມາສົມທົບເນາະ ອັນນ່າ ມອບເງິນໃຫ້ທາງອັນ ຍາທ່ານເພິ່ນ ພີ່ນ້ອງເອີຍ ຢູ່ໃນວັດນີ້ແຫຼະ ພີ່ນ້ອງເນາະ. ເອົາ ດຽວກໍຈະໃຫ້ທຸກຄົນເບິ່ງຮອບໆວັດເນາະ. ວັດແຫ່ງນີ້ກະມັນເປັນແປກເນາະ ພີ່ນ້ອງເນາະ ແປກ ແຕ່ວ່າມັນເປັນພູເນາະ ລັກສະນະຄືພູເນາະ ໂນນສູງເລີຍ ພີ່ນ້ອງເອີຍ ນີ້ ໃນວັດນີ້ ລັກສະນະເປັນໂນນສູງ ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ ໃນວັດນີ້ກໍມີເນນນ້ອຍ ໂອ້ ມີເນນນ້ອຍ ພີ່ນ້ອງເອີຍ. ນີ້ເນາະ ພີ່ນ້ອງເນາະ ອັນນີ້ກໍຄືດິນຊາຍ ເພິ່ນກະໜ້າຈະສ້າງອີ່ຫຍັງໃໝ່ ກໍຍັງບໍ່ຮູ້ເນາະ ພີ່ນ້ອງເນາະ ຕົງນີ້ເນາະ. ເປັນວັດນ້ອຍໆນະ ພີ່ນ້ອງ. ຂ້າງເທິງນີ້ເຕັມໄປດ້ວຍຕົ້ນສຳພໍໃຫຍ່ ພີ່ນ້ອງເອີຍ. ນີ້ເນາະ ທຸກຄົນເນາະ ບໍລິເວນຮອບໆວັດເນາະ ກໍມີການກໍ່ສ້າງ ເພິ່ນກໍໜ້າຈະສ້າງແບບວ່າ ອັນນີ້ ສາລາອີ່ຫຍັງສັກຢ່າງຫັ້ນລະ ພີ່ນ້ອງເນາະ. ອັນນີ້ສ້າງຫຍັງເນາະ? ອັນນີ້ເລື່ອຍໄມ້ເຮັດຫຍັງ? ສ້າງສາລາຕົວໃດ? ໂອ້ ຊິສ້າງກຸດຕົວນີ້ເນາະ. ໂດຍ ໂດຍ ໂດຍ. ເລື່ອຍໄມ້ສ້າງກຸດ ພີ່ນ້ອງເອີຍ. ບໍລິເວນຮອບໆວັດ ພີ່ນ້ອງເອີຍ. ໄມ້ເພິ່ນເປັນໄມ້ຍາງ. ດຽວຈະໃຫ້ທຸກຄົນໄປເລາະເບິ່ງ ໄອ້ ຮອບໆວັດເລີຍ ພີ່ນ້ອງ ອີກຮອບໜຶ່ງເນາະ. ກະຊິປະມານນີ້ແຫຼະ. ມັນກະເປັນຈອມໂພນ ພີ່ນ້ອງ ຈອມໂພນຂະໜາດໃຫຍ່ເນາະ. ໃນວັດນີ້ເນາະ ເປັນຈອມໂພນຂະໜາດໃຫຍ່ ພີ່ນ້ອງເນາະ. ມັນເປັນໂນນສູງຂຶ້ນມາຢູ່ນີ້ເນາະ ພີ່ນ້ອງເອີຍ. ແຕ່ກ່ອນມັນຄົງເປັນໂພນແບບໃຫຍ່ເນາະ ໃນນີ້ເນາະ. ເຂດນີ້ມັນກໍຕິດກັບບ້ານບຶກທົ່ງບຶກດົງ ພີ່ນ້ອງເອີຍ ແລ້ວກໍບ້ານໄອ້ໂພນທອງດອນແຍງ ພີ່ນ້ອງ ເຂດນີ້ເນາະ. ມາໂນນສົມບັດ ບໍລິເວນຮອບວັດກໍຊິປະມານນີ້ແຫຼະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງ ດຽວເຮົາກໍຊິເຂົ້າໄປຫາທາງອັນເຈົ້າອາວາດເລີຍ ພີ່ນ້ອງເອີຍ ຫຼືວ່າທາງວັດເພິ່ນເລີຍເນາະ ພີ່ນ້ອງເນາະ. ໃຫ້ນ້ອງເປັນຄົນນຳ ເພາະວ່າທາງບ່າວຫຼ້າກໍຂໍໂທດຂໍອະໄພນຳ ພີ່ນ້ອງເອີຍ ລືມຂາກ້ອງມາ ເພາະວ່າຟ້າວມາເນາະ. ເພາະວ່າທາງແມ່ທ່ອນແກ້ວເພິ່ນກໍຝາກມາຢູ່ ອັນໝື່ນກວ່າ ພີ່ນ້ອງເອີຍເນາະ. ນິມົນເດີ ຍ່າເອີຍ. ອ້າວ ພີ່ນ້ອງເອີຍ ກໍຊິໄດ້ມາສອບຖາມ ພີ່ນ້ອງເອີຍ ສອບຖາມທາງອັນຍາທ່ານເພິ່ນອີກທີໜຶ່ງ. ຍາທ່ານ ຫຼື ຍາຄູນີ້? ຍາທ່ານ ຍາທ່ານຍາວດົມດີ ຍາທ່ານແຫຼະເນາະ. ພີ່ນ້ອງເອີຍເນາະ ອັນນີ້ກໍເປັນວັດ ອັນນີ້ເປັນກຸຕິເນາະ ກຸຕິ ພີ່ນ້ອງເອີຍ. ນະມັດສະການເດີ ອັນນະພໍ່ ພີ່ນ້ອງເອີຍເນາະ. ທາງບ່າວຫຼ້າກໍຈະໄດ້ໄອ້ນັບເງິນເນາະ ທັງເບິດກະ 10,000 ພີ່ນ້ອງເອີຍ ຕີເປັນເງິນເພິ່ນຍອດລະ 5,000 ບາດເນາະ ຍອດລະ 5,000 ບາດ ແລ້ວກະ ຕີເປັນເງິນກີບກໍຊິຖືກຢູ່ 6,700,000 ພີ່ນ້ອງເອີຍ. 6,700,000. ພີ່ນ້ອງເອີຍ ທາງອໍຫຼ້າກໍລືມຂາກ້ອງ ຂໍໂທດຂໍອະໄພຫຼາຍ ຊິໃຫ້ນ້ອງເພິ່ນເປັນຄົນນັບເງິນເນາະ. ມື້ນີ້ມາກັບນ້ອງ ມາກັບນ້ອງສາວ ພີ່ນ້ອງເອີຍ. ແຕ່ວ່າເພິ່ນ ອັນນ່າ ເງິນເບີກອອກມາຈາກທະນາຄານໃໝ່ໆ ທັງເບິດກະ 6,700,000 ເນາະ ພີ່ນ້ອງເອີຍ. ອັນນີ້ກໍເປັນອັນປັດໄຈຂອງທາງອັນແມ່ທ່ອນແກ້ວເນາະ ຈາກ USA ເພິ່ນກໍໄດ້ສ້າງອັນໃຫ້ເປັນອັນນ່າ ຍອດອັນສໍພາກ ທັງພໍ່ແລະແມ່ເພິ່ນຢ່າງລະຍອດ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ອຸທິດເຖິງພໍ່ເຖິງແມ່ເພິ່ນ ພີ່ນ້ອງເອີຍເນາະ. ເອົາບິກກັບເຈ້ຍມາດູ ເອົາບິກກັບເຈ້ຍມາຂຽນເອົາລາຍຊື່. ແມ່ນ ເອົາບິກກັບເຈ້ຍມາຂຽນ ມາກະທັນ. 6 ລ້ານ. ວັດນີ້ມັນຮ້າງມາ 5 ປີແລ້ວ 5-6 ປີ. ໂອ້ ວັດນີ້ຮ້າງເນາະ ເຄີຍຮ້າງ. ຍ່າກໍມາເຫັນແລ້ວມັກເບິດເນາະ ເວລາມາເຮັດມາສ້າງມານີ້ ມັນມີສະເໜ່ເດ້ວັດນີ້ນະ. ໂດຍ ໂດຍ. ມັນກໍເວົ້າງ່າຍວ່າພູມກໍດີ ແຕ່ຍັງມີຫຼາຍຢ່າງສ້າງສາ ແຕ່ວ່າເຮັດໄປເທື່ອລະຢ່າງ. ເງິນໃນນີ້ມີ 6,700,000 ເດີ ໄດ້ມາມອບຍອດສໍພາມື້ນີ້ກັບອ້າຍເນາະ ໃຫ້ແມ່ຄຳແກ້ວ ໃຫ້ແມ່ທ່ອນແກ້ວ ແມ່ທ່ອນແກ້ວ USA. ເອົ້າ ພໍແລ້ວບໍ່? ຄົບແລ້ວເນາະ. ແມ່ນ ເອົ້າ ຖວາຍເລີຍ ອ້າຍມາຍໍ ອ້າຍຍໍຖວາຍມາຊິຕັ້ງ. ສະບາຍດີ ມື້ນີ້ກໍໄດ້. ກະໄດ້ຖວາຍເນາະ ພີ່ນ້ອງເນາະ ແລ້ວອັນທາງວາລາກະຊິຂໍອະນຸຍາດອັນບອກຊື່ພໍ່ ແລະກະແມ່ຂອງທາງອັນແມ່ທ່ອນແກ້ວເພິ່ນ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ພີ່ນ້ອງເອີຍ ກະໃຫ້ທາງອັນຍາທ່ານເພິ່ນຂຽນຊື່ອັນພໍ່ຕູ້ກັບແມ່ຕູ້ເນາະ ພີ່ນ້ອງເອີຍ. ທາງອັນພໍ່ຂອງແມ່ຂອງອັນແມ່ທ່ອນແກ້ວ ພີ່ນ້ອງເອີຍເນາະ ທີ່ເພິ່ນນັ້ນນະ ສ້າງອັນສັດທາສ້າງອັນຍອດສໍພາ ພີ່ນ້ອງ ເພື່ອອຸທິດເຖິງພໍ່ກັບແມ່ ພີ່ນ້ອງເອີຍ ຜູ້ທີ່ລ່ວງລັບໄປແລ້ວ ພີ່ນ້ອງເນາະ. ໂດຍ. ຕົວເດີນ້ຳຢາດມາດູ. ໂດຍ ໂດຍ ຊິໃຫ້ທາງອັນ ເອົາຈອກມາຮອງເລີຍເດີ ນ້ຳຢາດ. ໃຫ້ທາງອັນຍາທ່ານເພິ່ນ ພີ່ນ້ອງເອີຍ ຍາທ່ານເພິ່ນສວດລົດນ້ຳໃຫ້ ພີ່ນ້ອງເອີຍ ເພື່ອສວດອຸທິດເຖິງໃຫ້ພໍ່ຕູ້ກັບແມ່ຕູ້ເນາະ ໃຫ້ເພິ່ນໄດ້ຮັບເນາະ. ກໍຖືວ່າໂຊກນະ ເພາະວ່າຍ່າຄິດວ່າເລີຍສອງຍອດໃຫ້ໄປເດ້ ຄິດບໍ່ພໍ້ ມັນເຫັນ ແຊັດມາຫາຂ້ານ້ອຍ ຂ້ານ້ອຍເລີຍຖາມອ້າຍວ່າ ອ້າຍວ່າ ເຫັນເຟສນາງໃຫຍ່ເພິ່ນ ເຫັນເຟສນາງໃຫຍ່ໄລຟ໌ສົດ ເອົາ ລອງໃຫ້ຫາສັດທາໃຫ້ ຍ່າຜັດແຊັດມາຕອນ 6 ໂມງເຊົ້າ ຂ້ານ້ອຍເລີຍຄິດວ່າ ເອົ້າ ຂ້ານ້ອຍຊິແຜ່ໃຜເດ້ ຜູ້ມີໃຈສັດທາ ຊິໄດ້ເຮັດບຸນຮ່ວມກັນ ໄດ້ບຸນຮ່ວມກັນ ຂ້ານ້ອຍເລີຍແຊັດຫາອ້າຍຂ້ານ້ອຍ ອ້າຍຂ້ານ້ອຍລະຕອບຕິກມາ ຂ້ານ້ອຍຍັງໜຶ້ງເຂົ້າບໍ່ໄດ້ແລ້ວ. ນາງໃຫຍ່ນີ້ຄືຊິມີຜູ້ກວ້າງຂວາງໝູ່ຄູ່ຫຼາຍ ໃຫ້ເປັນຍອດໜຶ່ງຊະວ່າ ກັບລູກຫຼານອ້າຍນ້ອງ ມັນເທື່ອໄດ້ ຕອບບໍ່ດົນເນາະ. ໄດ້ສອງຍອດເລີຍເນາະຍ່າ ແລ້ວຂ້ານ້ອຍກໍຊິປະກອບມື້ ບັດມື້ເອົາຂຶ້ນ ແລ້ວຂ້ານ້ອຍກໍຊິໂມ້ຢູ່ກັບແມ່ໃຫຍ່ ຂ້ານ້ອຍເວົ້າກັນຢູ່ກັບແມ່ໃຫຍ່ ມາຮ່ວມກັນ ກໍຊິມາຮ່ວມໃໝ່ ມື້ນີ້ມາ ແຂນຫາງນຳເພິ່ນ ມາພໍໄດ້ມາແຂນປີກແຂນຫາງນຳເພິ່ນ ກໍຍັງບໍ່ດົນດອກ ພໍໄດ້ມີບຸນບາລະມີນຳເພິ່ນ ຂ້ານ້ອຍກໍໄດ້ ຍັງອີກປະມານເດືອນໜຶ່ງເນາະ. ແມ່ນແຫຼະ ເດືອນໜຶ່ງ ເດືອນໜຶ່ງເນາະ ເດືອນໜຶ່ງເຕັມ ໆ ກະພໍດີວັນທີ 1 ເນາະ. ແມ່ນ ທີ 1 ເດືອນ 11 ໂລດ. ຈັດບຸນເລີຍເນາະ. ຈັດບຸນເລີຍ ແຕ່ເຊົ້າຫາເພນ ແລ້ວກໍຕັ້ງກອງກະຖິນຢູ່ນີ້. ໂດຍ ຂະນ້ອຍ ເອົາກອງກະຖິນໄປທອດຢູ່ວັດນັ້ນ ເຮັດໄດ້ບຸນສອງທາງນະ. ໂດຍ ໂດຍ ແລ້ວເຮົາຕັ້ງກອງກະຖິນ ວັດຍາທ່ານສາລີເດ້ ວັດປ່າ ວັດປ່າ ວັດປ່າບ້ານຄໍ້ ວັດປ່າບ້ານຄໍ້ ເຈົ້າເຄີຍໄປແລ້ວ ປີກາຍນີ້ຍ່າເຮັດຫາໄປທອດວັດບ້ານຄໍ້ ໄດ້ໄປຄືກັນບໍ່? ປີກາຍຫວ່າງ 4-5 ເດືອນຄືນຫຼັງນີ້ບໍ່ຈັກ. ເອົ້າ ມາເຮັດເປັນບ່ອນ ຄົນຂຶ້ນມາສັກກາລະບູຊາມື້ໜ້າ. ອໍ ກໍຍັງຊິໄດ້ຮ່ວມກັນຢູ່. ໂດຍ ໂດຍ ຮ່ວມຫຼາຍບຸນຫຼາຍປານ ເນາະ. ອັນນີ້ກໍເປັນນ້ຳຢາດເນາະ. ອັນນີ້ກໍແມ່ນທາງສັດທານ້ອງແອດແກ່ນແກ້ວ ຢາດນ້ຳ ພະທິລາດ ໄດ້ເປັນເຈົ້າພາບ ເປັນມູນສັດທາ ແລ້ວກໍປະກອບເປັນເຈົ້າພາບສ້າງຍອດເຕົ້າຟ້າ ຫຼືວ່າເຊດຕະສັກຫ້າຊັ້ນເນາະ ຈຳນວນສອງຍອດ ມີມູນຄ່າຢູ່ 6,700,000 ກີບ ອຸທິດເຖິງດວງວິນຍານພໍ່ຕູ້ຈານແອ້ງ ພາທິລາດ ແລະ ແມ່ຕູ້ຄອງ ພາທິລາດ ຜູ້ລ່ວງລັບໄປແລ້ວ ຂໍມາຮັບເອົາສ່ວນບຸນສ່ວນກຸສົນ ທີ່ແມ່ອອກກອດແກ້ວ ແລະ ລູກຫຼານໄດ້ກະທຳໃນວັນນີ້ ຮອດໃຫ້ເຖິງບຸນກຸສົນສ່ວນນີ້ ໃຫ້ປະກອບເປັນອານິສົງ ສົ່ງເຖິງຜູ້ທີ່ມີການປະຕິສັງຂອນວັດວາອາລາມ ໃຫ້ມີແຕ່ຄວາມຈະເລີນຮຸ່ງເຮືອງຄືກັນເດີ. ມີແຕ່ຄວາມສຸກຄວາມຈະເລີນ ສາທຸ ຫາສິ່ງໃດໄດ້ສິ່ງນັ້ນ ປາດຖະໜາສິ່ງໃດໄດ້ຄວາມປາດຖະໜາ ຂອງຜູ້ທານນານາປະການດ້ວຍເທີ້ນ. ສາທຸ ສາທຸ. ອິຊິຕັງ ປັດຈິຕັງ ຕຸຍຫັງ ຂິບປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນິ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ຢາດນ້ຳ ໃຫ້ຮອດໃຫ້ເຖິງເນາະ ພໍ່ຕູ້ແມ່ຕູ້ເນາະ. ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ ມະຍັນຈະໂຂ ທັກຂິນາ ທິນນາ ສັງຄະຫິ ສຸປະລິທິຕາ ທີຄາຄະຕັງ ສາທຸ ຫິຕາຍະ ສັດທານະໂສ ອຸປະກັບປະຕິ ໂສ ຍະຕິ ທຳໂມ ຈະ ອາຍັງ ວິຊາ ໂຕ ເຕຕະນະ ໂກສະຈະ ກະຕາ ຕູ້ຈານແອ່ງ ແມ່ຄອງຈານແອ່ງ ຮັບເອົາເດີ ສາທຸ ລູກຫຼານໄດ້ເຮັດໃຫ້ຂ່າວຫຼານ ແລ້ວກໍນາງໃຫຍ່ແລ້ວ ມີແຕ່ລໍຖ້າມື້ງານ ມີແຮງ ໂດຍ ມີຫຍັງປະສານຕື່ມ ໂດຍ ຂ້ານ້ອຍເນາະ ວ່າມີຫຍັງ ຫຍັງ ຖືວ່າຈົບແລ້ວພີ່ນ້ອງເນາະ ໂດຍ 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 ງານມັນຊິມີເຄື່ອງ ໂດຍ ເຄື່ອງບູຊາ ເນາະ ຄືວ່າກໍໄດ້ຈົບພິທີການມອບເງິນເນາະພີ່ນ້ອງເນາະ ທາງວາລະກໍຊິໄດ້ຂໍນິມົນ ລະກາບລາເລີຍເນາະພີ່ນ້ອງເນາະ ລາທາງຍາທ່ານເພິ່ນເນາະພີ່ນ້ອງ ສາທຸ ຂໍກາບລາເລີຍເດີຂ້ານ້ອຍເນາະ ສາທຸ. ເອົ້າ ຄລິບນີ້ກະເນາະ ກໍຕ້ອງຂອບບຸນຂອບຄຸນທາງແມ່ທ່ອນແກ້ວເພິ່ນອີກທີໜຶ່ງເນາະພີ່ນ້ອງເນາະ ຜູ້ທີ່ວ່າເປັນເຈົ້າພາບເນາະ ຍອດສໍພາເນາະ ສອງຍອດ ເພື່ອອຸທິດເຖິງພໍ່ແມ່ຂອງເພິ່ນເນາະ ກໍຂໍໃຫ້ທາງແມ່ຕູ້ ແລະ ຄອບຄົວເນາະ ໃຫ້ເພິ່ນກໍມີແຕ່ຄວາມສຸກຄວາມ ຂໍໃຫ້ທາງແມ່ທ່ອນແກ້ວພີ່ນ້ອງເອີຍເນາະ ແລະ ຄອບຄົວ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ຂໍໃຫ້ບຸນກຸສົນນີ້ໄປຄ້ຳຊູຄອບຄົວທາງແມ່ທ່ອນແກ້ວ ໃຫ້ມີແຕ່ຄວາມສຸກຄວາມຈະເລີນ ຫາເງິນຫາຄຳກໍໃຫ້ໄດ້ງ່າຍໆເນາະ ປາສະຈາກໂລກໄພໄຂ້ເຈັບ ຫາຍເຈັບຫາຍໄຂ້ນີ້ແຫຼະ ມີແຕ່ອາຍຸໝັ້ນຂວັນຍືນ ສາທຸ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານອາຍຸຍືນ 100 ປີເດີ ແມ່ທ່ອນແກ້ວເອີຍ ສາທຸເນາະ. ເອົ້າ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ທາງວາລະກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ກະຊິໄດ້ໄປຕິດຕາມຄອບຄົວຄົນທຸກຍາກຕໍ່ອີກ ມື້ອື່ນກະຊິໄດ້ເຂົ້າໄປທາງຄອບຄົວນ້ອງຕຸ້ຍ ແລ້ວກະຄອບຄົວຫຼາຍໆ ທາງຄອບຄົວອ້າຍດອນ ແລ້ວກໍຄອບຄົວສອງແມ່ລູກ ແລ້ວກໍຄອບຄົວປ້າກັບລຸງນັ້ນ ພີ່ນ້ອງເອີຍເນາະ ທາງວາລະກໍຈະໄດ້ເດີນທາງໄປຊ່ວຍເຫຼືອທາງຄອບຄົວຄົນທຸກຍາກຄືເກົ່າ ພີ່ນ້ອງເອີຍ. ເອົາ ໂອເຄ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງ ພໍ້ກັນໃໝ່ ບາຍບາຍ.